ທາງລັດຖະບານນີ້ຈຶ່ງຄ່ອຍໃຫ້ເອກະຊົນເຂົ້າມາສຳປະທານ. ມັນກໍຍັງມີຄຳຖາມຢູ່ໃດ໋ ວ່າແມ່ນສຳປະທານບໍ ຫຼືວ່າເປັນການໃຊ້ໜີ້? ກໍ່ສ້າງໄປແລ້ວ ແລ້ວບາດນີ້ລັດຖະບານນີ້ບໍ່ມີເງິນໃຫ້ບໍລິສັດຮັບເໝົາກໍ່ສ້າງ ເວົ້າງ່າຍໆກໍຕິດໜີ້ຫັ້ນລະໄປ. ຈະເປັນດ້ວຍເຫດຜົນໃດກໍແລ້ວແຕ່ ເພິ່ນກໍວ່າຕິດໜີ້ເອກະຊົນທີ່ວ່າມາຮັບເໝົາກໍ່ສ້າງໂຄງການດັ່ງກ່າວນີ້ ແລ້ວບໍ່ມີເງິນໃຊ້ໜີ້ບໍ ຫຼືວ່າອາດຈະບໍ່ເອົາເງິນມາໃຊ້ ແລ້ວກໍໃຫ້ເອກະຊົນຫັ້ນມາສຳປະທານເຂດດັ່ງກ່າວແທນ. ລັດຖະບານໃຫ້ເອກະຊົນເຂົ້າມາສຳປະທານແລ້ວ ລັດຖະບານໄປຢືມເງິນມາເຮັດໂຄງການ ແລ້ວໃຫ້ເອກະຊົນເຂົ້າມາສຳປະທານ ກໍ່ສ້າງອີ່ຫຍັງຕ່າງໆ ໃນຮູບແບບການຮ່ວມມືກັນ. ຄວນທີ່ວ່າເອກະຊົນນີ້ຊິຕິດໜີ້ລັດຖະບານ ເຂົາເຈົ້າວ່າ ແຕ່ວ່າເອົາໄປເອົາມານີ້ ລັດຖະບານນີ້ກາຍເປັນໜີ້ເອກະຊົນໄປຊ້ຳ ແລ້ວກໍໄດ້ເອົາສະຖານທີ່ຕ່າງໆ ມອບໃຫ້ເອກະຊົນຕໍ່ ມັນລະເປັນຈັ່ງຊັ້ນ ເຂົາເຈົ້າວ່າຫັ້ນນະ. ມັນເປັນເລື່ອງທີ່ແປກຢູ່ບ້ານເຮົາ. ສະບາຍດີ ອ້າຍອຸ່ນແກ້ວ. ສະບາຍດີແຮມ ເປັນຈັ່ງໃດ? ມື້ນີ້ເຮົາກໍມາລົມກັນອີກແລ້ວເນາະອ້າຍ. ກະມັນມີຂ່າວທີ່ກຳລັງເປັນກະແສ ມັນແມ່ນກໍລະນີທີ່ອິນຟູທ່ານໜຶ່ງເນາະ ຖືກຄົນຫວຽດໄລ່ອອກຈາກສວນສາທາລະນະແຄມຂອງນະຄອນປາກເຊເນາະ. ໄອ້ໂຕນີ້ເປັນຈັ່ງໃດ ອ້າຍອຸ່ນແກ້ວ? ຕອນນີ້ມັນຊິມີຄວາມຄືບໜ້າ ເຮົາຊິມາເວົ້າເລື່ອງວ່າ ເປັນຫຍັງເຂດດັ່ງກ່າວນັ້ນຈຶ່ງກາຍເປັນຂອງເອກະຊົນ ເຂົ້າມາສຳປະທານ ຫຼືວ່າມັນມີເລິກໆໄປຮອດຫັ້ນບໍ່ຫັ້ນນະ ເຮົາຊິມາລົມກັນເລື່ອງນີ້. ແຕ່ວ່າກ່ອນຊິມາລົມກັນນີ້ ເອົາ ຂໍເວົ້າເກີ່ນໆກ່ອນເນາະວ່າ ຄືດັ່ງທີ່ເຫດການມັນເກີດຂຶ້ນແຫຼະ ແມ່ນຕົວະແຮມ? ທີ່ວ່າອິນຟລູເອນເຊີ ແລ້ວກໍທັງເປັນສິລະປິນ ນັກຮ້ອງ ທີ່ວ່າເອົາລູກໄປຫຼິ້ນ ແລ້ວມີຄົນຫວຽດນາມມາໄລ່ ບໍ່ໃຫ້ອັນນ່າ ຖີບລົດຢູ່ຫັ້ນ ແມ່ນບໍ່ລະ? ບໍ່ໃຫ້ຂີ່ລົດນ້ອຍຢູ່ຫັ້ນນະ ມັນກໍຈຶ່ງຄ່ອຍເປັນກະແສຕາມທີ່ທ່ານໄດ້ຮູ້ໄປລະ. ແລ້ວຕໍ່ມາຜູ້ກ່ຽວກໍລົບຄລິບ ຫຼັງຈາກທີ່ວ່າເຈົ້າໜ້າທີ່ຕຳຫຼວດ ອັນນ່າ ຮ້ອງໄປໂອ້ລົມແລ້ວຫັ້ນນະ. ອັນນັ້ນເຮົາຊິບໍ່ລົງລາຍລະອຽດ. ບັດນີ້ຄືວ່າ ກ່ອນຊິມາເຂົ້າໂຕນີ້ ຄືວ່າ ອັນນ່າ ໂຕແທນບໍລິສັດທີ່ວ່າຮັບຜິດຊອບສຳປະທານເຂດແຄມຂອງສວນສາທາລະນະ ຢູ່ເຂດເທດສະບານນະຄອນປາກເຊ ເພິ່ນອອກມາຊີ້ແຈງແຮມ. ຜູ້ແທນຂອງກຸ່ມບໍລິສັດ ເອົາ ຈຳປາຄຳວ່າຊັ້ນຊະເນາະ ເພິ່ນກໍອອກມາຊີ້ແຈງວ່າ ອັນຄົນຫວຽດນີ້ທີ່ໄລ່ນີ້ບໍ່ແມ່ນຜູ້ໃຫ້ສຳປະທານ ເປັນແຄ່ພຽງພະນັກງານລູກຈ້າງທີ່ເຮັດວຽກໃນສວນສາທາລະນະແຄມຂອງນະຄອນປາກເຊນັ້ນເນາະ. ແລ້ວບັດນີ້ ອັນທີ່ໄລ່ນີ້ໝາຍເຖິງວ່າດິນບ່ອນນີ້ໃຫ້ສຳປະທານໄປແລ້ວຕັ້ງແຕ່ປີ 2023. ໂຕນີ້ເພິ່ນກໍເລີຍວ່າມີກົດລະບຽບຫ້າມເອົາລົດຖີບຂ້າງນອກເຂົ້າມາຖີບ ເພື່ອປ້ອງກັນຄວາມປອດໄພເນາະ ໂຕນີ້ຕາມລະບຽບໃນສວນສາທາລະນະເນາະ ໂຕນີ້. ແລ້ວກະເພິ່ນກໍບອກວ່າ ເພິ່ນກະໃຫ້ຄຳໝັ້ນສັນຍາວ່າຈະຕິດປ້າຍໃຫ້ຈະແຈ້ງກວ່ານີ້ ໃນເລື່ອງການທີ່ຊິບໍ່ຫ້າມເອົາລົດຖີບຂ້າງນອກມາຖີບ ປະມານນີ້ອ້າຍ ໂຕນີ້. ແຕ່ກໍສະແດງວ່າມັນກະຍັງບໍ່ມີປ້າຍຕິດຈະແຈ້ງເນາະ ເພິ່ນກໍເລີຍເວົ້າວ່າເພິ່ນຈະຕິດປ້າຍໃຫ້ຈະແຈ້ງ ແລ້ວກໍຈະ ການບໍລິການຂອງພະນັກງານນີ້ກໍຊິບໍ່ໃຫ້ເກີດຄວາມເຂົ້າໃຈຜິດ. ກໍຊິມີການໄປອົບຮົມປະມານນັ້ນແຫຼະອ້າຍ. ບໍ່ໃຫ້ມັນເກີດບັນຫາຂຶ້ນອີກ. ມາເບິ່ງຄວາມເປັນໄປເປັນມາບັນດາທ່ານ ວ່າເປັນຫຍັງທາງລັດຖະບານນີ້ຈຶ່ງຄ່ອຍໃຫ້ເອກະຊົນເຂົ້າມາສຳປະທານ? ມັນກໍຍັງມີຄຳຖາມຢູ່ໃດ໋ ວ່າແມ່ນສຳປະທານບໍ ຫຼືວ່າເປັນການໃຊ້ໜີ້? ອັນນີ້ມັນກໍຍັງມີຄຳຖາມຢູ່ໃດ໋. ເລື່ອງມັນກໍມີຢູ່ວ່າ ເອົ້າ ເປັນຄັນນະ. ເອົາຕໍ່ ເລື່ອງມັນກໍຍັງມີຢູ່ວ່າ ໂຄງການດັ່ງກ່າວນີ້ ອະນຸມັດນັບແຕ່ປີ 2016 ເປັນຕົ້ນມາ ໂດຍລັດຖະບານ. ມູນຄ່າການກໍ່ສ້າງຕາຝັ່ງເຈື່ອນ ແລະ ສວນສາທາລະນະແຄມຂອງ ຢູ່ເຂດນະຄອນປາກເຊນີ້ແມ່ນ 65 ລ້ານໂດລາ. ອັນນີ້ມູນຄ່າການກໍ່ສ້າງໃດ໋. ໃນນັ້ນນີ້ແມ່ນເງິນກູ້ຢືມຈາກປະເທດເກົາຫຼີໃຕ້ ທີ່ລັດຖະບານລາວຢືມມານີ້ແມ່ນ 53 ລ້ານໂດລາ. ໃນເວລາດຽວກັນນັ້ນ ລັດຖະບານກໍແມ່ນເອົາເງິນສົມທົບ 12 ລ້ານໂດລາ. ໝາຍຄວາມວ່າຕ່າງປະເທດ ເວລາເຂົາໃຫ້ເງິນກູ້ຢືມແກ່ລັດຖະບານລາວ ມັນຈະເປັນທຳນອງນີ້ ບັນດາທ່ານ. ເຂົາເຈົ້າຈະບໍ່ໃຫ້ໝົດ ມູນຄ່າ 100 ເປີເຊັນຫັ້ນນະ. ສົມມຸດວ່າ ເຂົາເຈົ້າຈະໃຫ້ປະມານ 80 ບໍ 70 ເປີເຊັນ, ສ່ວນທີ່ເຫຼືອແມ່ນລັດຖະບານກໍຕ້ອງເອົາທຶນໂຕເອງມາສົມທົບ. ມັນກໍເປັນທຳນອງນັ້ນ ແບບນັ້ນ. ໃນໂຄງການໂຕນີ້ກໍເຊັ່ນດຽວກັນ. ແລ້ວຫຼັງຈາກທີ່ກໍ່ສ້າງໄປແລ້ວນີ້ ມັນກໍມີບໍລິສັດຮັບເໝົາເດ້ ມາກໍ່ສ້າງ. ກໍ່ສ້າງໄປແລ້ວ ແລ້ວມື້ນີ້ລັດຖະບານນີ້ບໍ່ມີເງິນໃຫ້ບໍລິສັດຮັບເໝົາກໍ່ສ້າງ. ເວົ້າງ່າຍໆ ກໍຕິດໜີ້ຫັ້ນລະໄປ. ຈະເປັນດ້ວຍເຫດຜົນໃດກໍແລ້ວແຕ່ ເພິ່ນກໍວ່າຕິດໜີ້ເອກະຊົນທີ່ວ່າມາຮັບເໝົາກໍ່ສ້າງໂຄງການດັ່ງກ່າວນີ້ ແລ້ວບໍ່ມີເງິນໃຊ້ໜີ້ບໍ ຫຼືວ່າອາດຈະບໍ່ເອົາເງິນມາໃຊ້ ແລ້ວກໍໃຫ້ເອກະຊົນຫັ້ນມາສຳປະທານເຂດດັ່ງກ່າວແທນ. ອັນນັ້ນລະ ມັນຈັ່ງຄ່ອຍມີທີ່ໄປທີ່ມາວ່າ ເອກະຊົນເຂົ້າມາສຳປະທານ ຍ້ອນວ່າລັດຖະບານນີ້ບໍ່ມີເງິນຈ່າຍໃຫ້ແກ່ເອກະຊົນຜູ້ທີ່ມາຮັບເໝົາກໍ່ສ້າງຫັ້ນ. ມັນເປັນທຳນອງແບບນັ້ນຫັ້ນນະ. ຈະດ້ວຍເຫດຜົນທັງນອກບ້ານທັງຫຼັງບ້ານບໍ ກໍແລ້ວແຕ່. ສຸດທ້າຍກໍຄືວ່າເອກະຊົນຫັ້ນແມ່ນສຳປະທານເຂດດັ່ງກ່າວ ຍ້ອນວ່າລັດຖະບານນີ້ບໍ່ມີເງິນຈ່າຍສ່ວນທີ່ເຫຼືອໃຫ້ແກ່ບໍລິສັດຮັບເໝົາກໍ່ສ້າງ. ມັນເປັນທຳນອງນັ້ນແຮມ. ອ້າຍ ແລ້ວບໍລິສັດຈຳປາຄຳນີ້ ມັນແມ່ນຂອງຄົນລາວບໍ ຫຼືຄົນຫວຽດບໍ ຫຼືຈັ່ງໃດ? ໄອ້ບ່ອນເຂດນັ້ນນະ. ອັນນີ້ເທົ່າທີ່ໄດ້ຂໍ້ມູນຈາກຄົນຢູ່ໃນແວດວົງການກໍ່ສ້າງຢູ່ແຂວງພາກໃຕ້ນີ້ນະ ເພິ່ນກໍວ່າເປັນຂອງຄົນລາວ. ຫາກຕ່າງແຕ່ວ່າໃນເວລາທີ່ເຂົາເຈົ້າໄດ້ຮັບສຳປະທານແລ້ວ ແມ່ນໃຜຊິໄປເຊົ່າເຮັດກິດຈະການອັນໃດຫັ້ນນະ ກະແມ່ນກະຕ້ອງໄດ້ໄປເຊັນສັນຍາກັນກັບບໍລິສັດທີ່ວ່າເປັນຜູ້ສຳປະທານຫັ້ນ ລະໃນນັ້ນມັນກະມີທັງຄົນລາວ ຄົນຫວຽດ ໄປດຳເນີນການເຊົ່າສະຖານທີ່ຫັ້ນນະ. ອັນນີ້ລະມັນຈຶ່ງຄ່ອຍເປັນທີ່ມາຂອງການບໍ່ເຂົ້າໃຈກັນລະຫວ່າງອິນຟລູລາວກັບຄົນຫວຽດທີ່ເຮັດວຽກຢູ່ຫັ້ນຫັ້ນນະ ມັນກໍເປັນແບບນັ້ນ. ເພາະວ່າຢູ່ເມືອງປາກເຊນີ້ໃຜໆກໍຮູ້ ຂໍອະໄພ ຢູ່ນະຄອນປາກເຊນີ້ໃຜໆກໍຮູ້ຫັ້ນລະ ວ່າມັນເປັນຫວຽດນາມທາວ ກໍຄົນຫວຽດນາມກໍຫຼາຍລະຢູ່ຫັ້ນນະ ທັງຫວຽດນາມມາເຮັດວຽກ ແລ້ວກໍຄົນລາວເຊື້ອສາຍຫວຽດນາມກໍເຕັມຢູ່ຫັ້ນເດ້ ຢູ່ນະຄອນປາກເຊຫັ້ນເດ້. ມັນກໍເປັນທຳນອງນີ້ຫັ້ນນະ ໂດຍສະເພາະນັກທຸລະກິດໃຫຍ່ໆນີ້ ສ່ວນໃຫຍ່ກໍເປັນຄົນລາວເຊື້ອສາຍຫວຽດນາມເບິດແຫຼະ ຢູ່ນະຄອນປາກເຊຫັ້ນນະ. ເອົ້າ ສະແດງວ່າ ສະຫຼຸບວ່າລັດຖະບານຕິດໜີ້ເອກະຊົນ ກໍເລີຍໃຫ້ທາງເອກະຊົນເຊົ່າສຳປະທານດິນໄປເລີຍເນາະ ໄອ້ໂຕນີ້. ແຕ່ໄອ້ໂຕທີ່ເພິ່ນຈະຄຸ້ມຄອງແນວໃດນີ້ ກະເປັນເລື່ອງອີກເລື່ອງໜຶ່ງບໍ ຫຼືຈັ່ງໃດອ້າຍ? ມັນກໍເປັນເລື່ອງຂອງບໍລິສັດຜູ້ທີ່ຮັບເໝົາ ຮັບສຳປະທານຫັ້ນແຫຼ້ວ ວ່າເຂົາຊິມີກົດລະບຽບແນວໃດ. ເພາະວ່າຕາມເຂົ້າໃຈນີ້ ຄັນຄຳວ່າສວນສາທາລະນະນີ້ນະ ມັນກະແມ່ນຂອງລັດ ແມ່ນບໍ່ລະ? ທຸກຄົນສາມາດເຂົ້າໄປໃຊ້ສອຍປະໂຫຍດໄດ້ ໂດຍສະເພາະການຍ່າງ ການໄປຜ່ອນຄາຍ ໄປອອກກຳລັງກາຍຈັ່ງຊີ້ ບໍ່ວ່າຢູ່ປະເທດໃດມັນກໍມີດອກສວນສາທາລະນະ. ຫາກຕ່າງແຕ່ວ່າຢູ່ປະເທດລາວນີ້ມັນແປກຢ່າງໜຶ່ງ ບັນດາທ່ານ ແຮມ ບໍ່ຮູ້ວ່າຄິດຄືຂ້ອຍບໍ່? ຢູ່ລາວນີ້ ສະຖານທີ່ສາທາລະນະ ສວນສາທາລະນະຕ່າງໆນີ້ ແມ່ນມອບໃຫ້ເອກະຊົນສຳປະທານ ຫຼືບາງກໍລະນີກໍຂາຍໃຫ້ເອກະຊົນໄປເລີຍກໍມີຫັ້ນນະ. ບັດນີ້ໃນສ່ວນຂອງອານາເຂດຕາຝັ່ງເຈື່ອນແຄມຂອງ ຢູ່ເຂດເທດສະບານນະຄອນປາກເຊນີ້ນະ ບໍ່ຮູ້ວ່າບໍລິສັດດັ່ງກ່າວນີ້ ສຳປະທານໄປຈັກປີ? ເພິ່ນບໍ່ມີການເປີດເຜີຍເດ້ ກໍງຸບງິບກັນຢູ່ຫັ້ນນະ. ແລ້ວຮອດປີໃດຈຶ່ງຄ່ອຍໝົດອາຍຸການສຳປະທານ? ໂຕນີ້ລັດຖະບານກໍບໍ່ໄດ້ອອກມາແຈ້ງໃຫ້ປະຊາຊົນໄດ້ຮູ້. ກໍງຸບງິບກັນກັບບໍລິສັດເອກະຊົນໄປເລີຍ. ມັນກໍເປັນແບບນີ້ຫັ້ນນະ. ເອົ້າ ຈັ່ງຊີ້ສະແດງວ່າປະຊາຊົນທີ່ຈະໄປໃຊ້ສວນສາທາລະນະ ຈະເອົາລົດຖີບໄປຖີບເອງກໍບໍ່ໄດ້ແລ້ວເນາະ ຕ້ອງໄປເຊົ່າໃນພື້ນທີ່ ຖືກບໍ່ອ້າຍ? ກໍຄືອັນດັ່ງທີ່ເຂົາເຈົ້າວ່າກັນຫັ້ນແຫຼະ ວ່າມັນກໍມີ ເຂົາເຈົ້າວ່າຫ້າມບໍ່ໃຫ້ເອົາລົດເຂົ້າມາ ມັນມີບ່ອນຈອດຢູ່ ເພິ່ນວ່າຫັ້ນນະ ເພິ່ນກໍວ່າກັນຈັ່ງຊັ້ນ. ເພິ່ນວ່າຊິມີກົດລະບຽບອອກມາ ແຕ່ທີ່ຜ່ານມານີ້ເອກະຊົນມາເຊົ່າແຕ່ ຂໍອະໄພ ເອກະຊົນສຳປະທານແຕ່ປີ 2023 ພຸ້ນນະ. ກະຄືວ່າບໍ່ມີລະບຽບການອີ່ຫຍັງອອກມາຫັ້ນນະ. ໃຜຟັງໃຜກໍສົງໄສດອກ. ມັນກໍຄ້າຍໆຄືກັນກັບອັນນ່າ ກໍລະນີທາງດ່ວນຢູ່ນະຄອນປາກເຊ ຈາກເມືອງໂພນທອງໄປອັນນ່າ ຕໍ່ເຂດຫັ້ນນະ ຊ່ອງເມັກ ວັງເຕົ່າຫັ້ນນະ ມັນກໍເປັນແບບນັ້ນ. ໃຫ້ທາງບໍລິສັດເອກະຊົນມາສຳປະທານເກັບເງິນເນາະ ຖືກບໍ່ອ້າຍ? ຄົນຢູ່ແຄບ ຂໍອະໄພ ຄົນຢູ່ແຖບເມືອງໂພນທອງ ແຖບນະຄອນປາກເຊ ທີ່ວ່າເດີນທາງໄປຕໍ່ເຂດຫັ້ນ ເຂົາເຈົ້າກໍຈົ່ມບໍ່ແມ່ນງ່າຍເດ້ ຕ້ອງໄດ້ເສຍເງິນຕະຫຼອດເດ້. ກໍຍ້ອນຫຍັງ? ກໍຍ້ອນໃຫ້ບໍລິສັດເອກະຊົນໄປສ້ອມແປງເສັ້ນທາງຊື່ໆ ແລ້ວໄປເກັບເງິນ. ທຳມະດາເຈົ້າຢາກສ້າງທາງດ່ວນ ເຈົ້າກໍຕ້ອງໄປສ້າງອີກຈຸດໜຶ່ງ. ອັນນີ້ເຈົ້າໄປສ້າງທາງ ເຈົ້າໄປສ້ອມແປງທາງຫຼວງແຫ່ງຊາດຊື່ໆ ແລ້ວໄປເກັບເງິນ. ທຳມະດາເຈົ້າຢາກເກັບເງິນນີ້ ເຈົ້າກໍຕ້ອງໄປສ້າງຕ່າງຫາກເສັ້ນທາງ ໃຫ້ມັນຄູ່ຂະໜານກັນກັບທາງຫຼວງແຫ່ງຊາດເລີຍ. ອັນນັ້ນນະ ປະຊາຊົນເຂົາເຈົ້າກໍຈົ່ມບໍ່ແມ່ນງ່າຍເດ້ ຢູ່ເຂດນະຄອນປາກເຊ ຫຼືວ່າໃຜຂີ່ລົດກາຍໄປແຖວນັ້ນກໍຕ້ອງໄດ້ເສຍເງິນ ມັນຄືເປັນທຳນອງນີ້ຫັ້ນນະ. ເອົ້າ ກໍສະແດງວ່າສະຫຼຸບແລ້ວ ທີ່ເອົາລົດຖີບເຂົ້າໄປບໍ່ໄດ້ນີ້ເນາະ ຂອງໂຕເອງທີ່ມີອະ ກໍຄືວ່າ ຍ້ອນວ່າລັດຖະບານຕິດໜີ້ເອກະຊົນເນາະ ກໍເລີຍຕ້ອງໃຫ້ສຳປະທານເອກະຊົນໄປ ແລ້ວກໍທາງເອກະຊົນກໍໜ້າຈະເປັນຜູ້ຄຸ້ມຄອງ ສ່ວນລັດນີ້ກໍຍັງບໍ່ຮູ້ວ່າຈະຮ່ວມມືກັນແບບໃດ. ເອົາ ແຕ່ຕາມລະບຽບແລ້ວຫ້າມເອົາລົດຖີບເຂົ້າໄປເນາະ ໂຕນີ້. ອັນນ່າ ຂໍເວົ້າອີກຈຸດໜຶ່ງ ບັນດາທ່ານແຮມ ການຮ່ວມມືລະຫວ່າງລັດຖະບານກັບເອກະຊົນນີ້ນະ ເຂົາເຈົ້າມີການຖົກຖຽງກັນຢູ່ໃນກອງປະຊຸມສະພາແຫ່ງຊາດ ບໍ່ແມ່ນງ່າຍ ໂດຍສະເພາະອັນນ່າ ສະມາຊິກສະພາແຫ່ງຊາດ ຫຼື ສສຊ ເພິ່ນກະທ້ວງຕິງລັດຖະບານບໍ່ແມ່ນງ່າຍວ່າ ລັດຖະບານໃຫ້ເອກະຊົນເຂົ້າມາສຳປະທານແລ້ວ ລັດຖະບານໄປຢືມເງິນມາເຮັດໂຄງການ ແລ້ວໃຫ້ເອກະຊົນເຂົ້າມາສຳປະທານ ກໍ່ສ້າງອີ່ຫຍັງຕ່າງໆ ໃນຮູບແບບການຮ່ວມມືກັນ. ຄວນທີ່ວ່າເອກະຊົນນີ້ຊິຕິດໜີ້ລັດຖະບານ ເຂົາເຈົ້າວ່າ ແຕ່ວ່າເອົາໄປເອົາມານີ້ ລັດຖະບານນີ້ກາຍເປັນໜີ້ເອກະຊົນໄປຊ້ຳ ແລ້ວກໍໄດ້ເອົາສະຖານທີ່ຕ່າງໆ ມອບໃຫ້ເອກະຊົນຕໍ່ ມັນລະເປັນຈັ່ງຊັ້ນ ເຂົາເຈົ້າວ່າຫັ້ນນະ. ມັນເປັນເລື່ອງທີ່ແປກຢູ່ບ້ານເຮົາ. ສະຫຼຸບແລ້ວເນາະ ທີ່ດິນສວນສາທາລະນະແຄມຂອງນະຄອນປາກເຊນີ້ ກາຍເປັນຂອງເອກະຊົນໄປແລ້ວເນາະ. ປະຊາຊົນທີ່ຕ້ອງການຢາກຈະເອົາລົດຖີບຂອງຕົວເອງໄປຖີບ ບໍ່ໄດ້ແລ້ວເນາະ ຕ້ອງໄປເຊົ່າຂອງເພິ່ນເດີ. ກໍເປັນຈັ່ງຊີ້ແຫຼະ ກໍມີແຕ່ຟັງເບິ່ງວ່າມັນຊິໝົດອາຍຸສຳປະທານຫັ້ນອີກຈັກປີ ແລ້ວເພິ່ນຈະມີການເປີດເຜີຍແນວໃດກ່ຽວກັບເລື່ອງນີ້ຫັ້ນນະ. ກໍຊິປະມານນີ້ບັນດາທ່ານ ລາໄປກ່ອນ ສະບາຍດີ. ສະບາຍດີ.